ກສ ແຂວງຫຼວງນ້ຳທາ ປະກາດຫາເຈົ້າຂອງລົດຟໍຈູນເນີ ທະບຽນ ລລ 8111 ກຳແພງນະຄອນ ກຳນົດ 30 ວັນ ເລີ່ມແຕ່ວັນທີ 19 ມິຖຸນາ 2025 ຫາກກາຍຈະຖືກຍຶດເປັນຂອງລັດ. ກອງບັນຊາການ ປກສ ແຂວງຫຼວງນ້ຳທາ ອອກແຈ້ງການວັນທີ 19 ມິຖຸນາ 2025 ແຈ້ງມາຍັງພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ພະນັກງານ, ທະຫານ, ຕຳຫຼວດ ທີ່ຢູ່ພາຍໃນແຂວງຫຼວງນ້ຳທາ ແລະ ຂອບເຂດທົ່ວປະເທດຊາບວ່າ ວັນທີ 27 ພຶດສະພາ 2025 ເຈົ້າໜ້າທີ່ກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ພົບເຫັນລົດປະເພດລົດຈິບ ຍີ່ຫໍ້ໂຕໂຍຕ້າ ລຸ້ນຟໍຈູນເນີ ສີຂາວ ທະບຽນ ລລ 8111 ກຳແພງນະຄອນ, ເລກຈັກ KUN 5 IL -EKPSY ຈອດໄວ້ຢູ່ຂອບເຂດບ້ານປາກນ້ຳເຫຼືອງ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ເຈົ້າໜ້າທີ່ ປກສ ແຂວງຫຼວງນ້ຳທາ ຈຶ່ງໄດ້ນຳມາເກັບຮັກສາໄວ້ຢູ່ກອງບັນຊາການ ປກສ ແຂວງຫຼວງນ້ຳທາ. ກອງບັນຊາການ ປກສ ແຂວງຫຼວງນ້ຳທາ ຈຶ່ງແຈ້ງມາຍັງພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ພະນັກງານ, ທະຫານ, ຕຳຫຼວດ ທີ່ຢູ່ພາຍໃນແຂວງຫຼວງນ້ຳທາ ແລະ ຂອບເຂດທົ່ວປະເທດ ທີ່ມີລົດເສຍຫາຍ ຫຼື ຖືກຄົນຮ້າຍລັກໄປ ແມ່ນໃຫ້ນຳເອົາເອກະສານລົດທີ່ຖືກຕ້ອງຕາມກົດໝາຍ ເຂົ້າມາທຽບເລກຈັກນຳເຈົ້າໜ້າທີ່ກອງບັນຊາການ ປກສ ແຂວງຕາມໂມງທາງລັດຖະການ ພາຍໃນກຳນົດ 30 ວັນ ນັບແຕ່ມື້ແຈ້ງການສະບັບນີ້ເປັນຕົ້ນໄປ. ຖ້າກາຍກຳນົດແມ່ນຈະຍຶດລົດເຂົ້າເປັນຂອງລັດຕາມກົດໝາຍ.